ຖືວ່າເປັນງານທີສອງເນາະ ຢູ່ນີ້ ຢູ່ບ້ານ ຫຼັງແລກກະຜ່ານໄປ ແຕ່ວ່າເວົ້າເລື່ອງງານໄມ້ນີ້ກະຖືວ່າລະອຽດເນາະ ຊຸມເຈົ້າເນາະ ງານໄມ້ນີ້. ງານປູນນີ້ບໍ່ຄ່ອຍຖະໜັດບໍ່ພໍ່? ບໍ່ ຜູ້ນັ້ນ ງານ ໄປນຳກັນຜູ້ນັ້ນ ວຽກປູນ ອໍ ຜູ້ນັ້ນ ໂອ້ ໃຫຍ່ດີນີ້ເນາະ. ເຈົ້າຮູ້ວ່າອັນເບິດນີ້ເທົ່າໃດ? ເສົາໜຶ່ງນີ້ໜັກເຕີບຢູ່ເດ້ນີ້ ຕີນໜຶ່ງນີ້ຫວາ 2 ລ້ານປາຍເດ້ນີ້ ເບິດນີ້ ອັນສະເພາະຕີນນີ້ໄດ໋. ແມ່ນ ສະເພາະຕີນນີ້ ກໍຢູ່ທາງບ້ານນ້ອງປັອບກ່ອນຫວາ. ເຮືອນຊ່າງຢູ່ ໂອ້ ຊ່າງນັ້ນຖືກໄດ໋. ເຮືອນຫຼັງນັ້ນເຂົາເຈົ້າເຮັດ 37 ລ້ານ. ເອີ ເຮືອນຫຼັງໃຫຍ່ໆນະ ຫຼັງອັນໂຕ. ອ້າວ ອັນນີ້ໄດ້ແຕ່ມອງ ແລ້ວກໍບໍ່ໄດ້ມາຈີ້ເບິ່ງມຸມມອງແບບໃກ້ໆ ແບບຊິດຈັກເທື່ອໄດ໋ນີ້ພີ່ນ້ອງເນາະ. ເພິ່ງເຂົ້າມາເບິ່ງ ແລ້ວກະຖືວ່າເປັນຄັ້ງແລກເລີຍກໍວ່າໄດ້ເນາະພີ່ນ້ອງເນາະ. ຖືວ່າ ປ້າ ກວ້າງ ແລ້ວກະໃຫຍ່ຍາວເນາະ. ມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງ. ຈັ່ງໃດເນາະບາດນີ້ ໃສນະ ໄປໃສນະ? ໄປປ່ຽນເຄື່ອງ. ຮະ? ໄປປ່ຽນເຄື່ອງ. ຢ່າຟ້າວໄປ ນັ່ງກ່ອນ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ໂອ້ຍເນາະ ໂດຍ ເອົາເນາະ ທັງນີ້ແຫຼະພີ່ນ້ອງ ທັງພໍ່ຊ່າງ ຫາກໍມາມື້ເຊົ້ານີ້ບໍ່ນະ? ແມ່ນ. ເຮັດຫາເຮັດຫຍັງເຊົ້ານີ້. ແລ້ວກໍກັບແລງຊິ. ໂອ້ ເນາະ ຖືວ່າກົບໄມ້ຫຼັງທີສອງເດ້ນີ້ເນາະ. ໂອ້ ມາກ່ອນ ອັນນີ້ຊິເອົາໄປໄວ້ໃສບັດນີ້ນະ? ໄວ້ຢູ່ເຮືອນ ຍັງຈະກົບ. ເອີ ເບິ່ງເດ້ ຍັງຟ້າຝົນຕົກຮຳອີກເດ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ມາເບິ່ງມຸມນີ້ນຳກັນອີກ. ມື້ເຊົ້ານີ້ກະພຸ້ນລະ ຕິດຕາມເຄສຂອງທາງນ້ອງຄຳດີ ກະມີແຕ່ວ່າເວົ້າເລື່ອງເງິນບາດນີ້ພີ່ນ້ອງເນາະ ເພາະຈັ່ງຊິຜ່າຕັດໄດ້ ເພາະວ່າກະດູກຫັກກະດູກແຕກຢ່າງດຽວເລີຍພີ່ນ້ອງເນາະ. ກໍເລີຍມາຢ້ຽມທາງນີ້ນຳມື້ນີ້ພີ່ນ້ອງເນາະ. ເຫັນໄດ້ຍິນວ່າທາງຊ່າງກໍມາດຳເນີນການບ້ານໜອງລຽງແຫຼະພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະ. ຊິເມືອເດ້ບໍ່ເຈົ້າ? ແມ່ນ ເມືອ. ເຮັດນຳກັນຈັກຄົນຮອບນີ້? ຮອບນີ້ເຈັດ ເຈັດຄົນ. ແມ່ນ. ໂອ້ ຖືວ່າເພີ່ມອີກເດ້ເນາະ. ເພີ່ມຜູ້ເກົ່າເຮັດນຳເຮົາ ເຮືອນນ້ອງນ້ຳນັ້ນເດ້ ເພິ່ນພ້ອມເຮັດ. ອໍ ວ່າວຽກປະກັນບໍ່ໄດ້. ແບ່ງກັນເຮັດແລ້ວ ກັນໄດ້ງານໄດ້ຫຍັງລະແບ່ງບ່ອນສາມບ່ອນສີ່. ມື້ອື່ນກໍສາມຄົນກໍເຮັດຢູ່ພຸ້ນ ສະຫຼັບກັນຊ່ອຍກັນເນາະ. ສີ່ຄົນມາພີ້ ມື້ສາມຢູ່ພຸ້ນ. ນັ້ນນະ ອັນນັ້ນແລ້ວກໍມາຮຸບຢູ່ພີ້ ອັນນີ້ແລ້ວກໍມາຮຸບຢູ່ພຸ້ນ ດຶງໄປດຶງມາເນາະ ແມ່ນ ຊ່ອຍກັນເນາະ ຊ່ອຍກັນ. ເອີ ດຽວຈັກໜ້ອຍຊິຖາມທາງນ້ອງລ້ຽງເນາະ ຢູ່ເທິງພຸ້ນບໍ່? ຢູ່ເທິງ. ເຈົ້າຂອງເຮືອນເພິ່ນພີ່ນ້ອງເອີຍ ກະ ໂອ້ ເນາະ ຍິນດີນຳນ້ອງເພິ່ນຫຼາຍໆ ພີ່ນ້ອງ ອາຍຸຊ່ຳນີ້ກະໄດ້ເຮືອນໄດ້ຊານເນາະ ກະຂຶ້ນຢູ່ກັບບຸນວາສະໜາແຫຼະພີ່ນ້ອງເອີຍ. ໄມ້ນີ້ແຫ້ງຢູ່ບໍ່ພໍ່? ແຫ້ງແລ້ວມັນ. ບໍ່ໄດ້ໄມ້ດິບໄມ້ຫຍັງບໍ່? ນີ້ນະ ໄມ້ນີ້ໝົດແລ້ວຕົວນີ້. ໄມ້ແຫ້ງຄັກ ປະມານໄມ້ຮູ້ໄດ້ເລີຍ 3 ປີ 4 ປີ. ຄັນວ່າໄມ້ແຫ້ງຄັກນີ້ກະເຮືອນກະຊິງາມຢູ່ເດ້ເນາະ. ມັນບໍ່ຫ່ຽວບໍ່ຫຍັງອີກ. ຄັນວ່າໄມ້ດິບນີ້ ໂອ້ຍ ເພື່ອມັນນັ້ນນີ້ນະ ພໍແຫ້ງແລ້ວມັນຫ່ຽວ ມັນຫ້າວ ເຮືອນນີ້ລັ່ນ ບໍ່ງາມໄດ້ລະ ບ້ຽວໄດ້ລະ. ຄວາມກວ້າງຄວາມຍາວນີ້ກໍສ່ຳເກົ່າບໍ່? ສ່ຳນີ້. ຊົງກໍແບບດຽວກັນນີ້ບໍ່? ແບບດຽວເລີຍອາຈານນະ. ໂອ້ ໄປເບິ່ງຊົງແບບດຽວເລີຍ. ແຕ່ໃຫ້ສູງທາງລຸ່ມໜ້ອຍໜຶ່ງ ມັນກວ່າຕົວນັ້ນອີກ. ເພາະວ່າຖານຕົວນັ້ນຢາກຕ່ຳແດ່ໜ້ອຍໜຶ່ງເນາະ. ທາງລຸ່ມກໍໃຫ້ບໍ່ໃຫ້ຫຼຸດ 2 ແມັດນະ. ຄັນລາວວ່າທາງລຸ່ມ ແມ່ນ ປະມານ 2 ແມັດນີ້ແຫຼະ ມັນພໍດີງາມເນາະ. ເສົານັ້ນກໍແມັດໜຶ່ງເລີຍເດ້. ເສົາມັນຕ່ຳແມ່ນບໍ່? ຢາກໄດ້ 2 ແມັດ ທາງລຸ່ມກໍຊື້ເພີ່ມຕົວນັ້ນອີກ. ເພີ່ມເຕີມເອົາຕີນເສົາອີກ. ໂດຍ ເອົາ ກຳລັງເລີ່ມກົບ ອັນນີ້ມື້ວັນເວລາ ມື້ຍໍໄດ້ຊະ ມື້ໄດ້ມື້ ຍັງບໍ່ຮູ້ເລີຍ. ຍັງບໍ່ ຄັນວ່າແຈ້ງມາມື້ວັນຍໍນີ້ ໂອ້ຍ ຊຸມເຈົ້ານີ້ເລັ່ງບໍ່ແມ່ນງ່າຍເດ້ນີ້ເນາະ. ເລັ່ງເລີຍ. ເສົາໄດ້ ເສົາຢູ່ໃສນະ? ເສົາຢູ່ລຸ່ມພຸ້ນ. ເສົາຢູ່ລຸ່ມພຸ້ນເນາະ. ແມ່ນ ຢູ່ກອງເຮືອນ ຕາລາງເຮືອນ. ເອົາ ຖືວ່າເປັນງານທີສອງເນາະ ຢູ່ນີ້ ຢູ່ບ້ານ. ຫຼັງແລກກະຜ່ານໄປ ແຕ່ວ່າເວົ້າເລື່ອງງານໄມ້ນີ້ກະຖືວ່າລະອຽດເນາະ ຊຸມເຈົ້າເນາະ ງານໄມ້ນີ້. ງານປູນນີ້ບໍ່ຄ່ອຍຖະໜັດບໍ່ພໍ່? ບໍ່ ຜູ້ນັ້ນ ງານໄປນຳກັນ ຜູ້ນັ້ນວຽກປູນ ແລ້ວຜູ້ນັ້ນຊ່າງຈັນນັ້ນເດ້. ອໍ ຈະມີຢູ່ຄົນໜຶ່ງບໍ່? ແມ່ນ ສອງຄົນເຂົານັ້ນ. ວຽກປູນ ວຽກໄມ້ແຫຼະ ແຕ່ວ່າຄ່ອຍ ວຽກໄມ້ນີ້ຊິ ແຕ່ວ່າເຮັດນຳກັນ ຍົກໃຫ້ເຈົ້າ ແຕ່ວ່າເຮັດນຳກັນເນາະ. ແມ່ນ. ແຕ່ເລື່ອງປູນນີ້ບໍ່ປານໃດ. ໂດຍ ໂດຍ. ແມ່ນ ໂຕນີ້ ແຕ່ເລື່ອງໄມ້ນີ້ພໍໄດ້ເຮັດຢູ່. ແຕ່ວຽກປູນ ຖືປູນ ຖືຫຍັງກໍຜູ້ນັ້ນແຫຼະ ເຮັດຢູ່ບ້ານເມືອງຫຼວງກໍເອົາຜູ້ນັ້ນແຫຼະ. ໂດຍ. ວຽກປູນ. ຖືວ່າຫຼາຍຄົນຫຼາຍເປັນກໍຊ່ອຍກັນເນາະ. ແມ່ນ ປະຄັບປະຄອງເບິ່ງແຍງກັນ. ລາຄາໄດ້ຊະ ເພິ່ນຈ້າງສ່ຳເກົ່າບໍ່? ໂຕນີ້ ໂດຍ. ສ່ຳເກົ່າ. 30 ລ້ານ. 30 ລ້ານ. ແລ້ວແບບສ່ຳກັບເຮືອນນ້ອງໃຈດີນະເນາະ. ແລ້ວເບິດເລີຍ. ໂຕນີ້ມັນມີນັ້ນອີກ ຂຸດກໍເລິກອີກເດ້ ຖົມນັ້ນຕີນເສົາ ເທກັນເປື້ອນກ່ອນອີກ ຈຶ່ງເອົາລົງຕີນເສົານັ້ນນະ. ໂດຍ. ຂຸດປະມານ 30 ໄປ 40 ເຊັນນັ້ນແຫຼະ ຕົງນັ້ນແຫຼະ ມັນເລິກ ມາຖົມຕົວນັ້ນ ຕີນເສົາກໍຊື້ແມັດໜຶ່ງ. ເນາະ ກະດີແລ້ວ ເຮົາກໍມີວຽກມີງານເນາະ. ແມ່ນ. ໄດ້ຍິນແວ່ວໆ ກໍບໍ່ແນ່ເດ້ ຕຶງເທື່ອຢູ່ບ້ານເຈົ້າກໍບໍ່ແນ່. ໂອ້ຍ. ເອົາເຮືອນປະຕູແດ່ ແມ່ນ ສອງ ລາວໄດ້ຫຍັງ ຈັກປະຕູຫຍັງບໍ່? ປະຕູສອງເມຍນັ້ນບໍ່? ປະຕູສອງເມຍບໍ່? ຊື່ແທ້ລາວຊື່ຫຍັງນະ? ຊື່ອາສູດ. ຊື່ອາສູດ. ແມ່ນ. ຊື່ອາສູດ. ມື້ບໍ່ຊຽງເຂົ້າໄປມື້ນັ້ນແຫຼະພີ່ນ້ອງ ຄັ້ງແລກ ແລ້ວກໍນັ້ນກໍຍັງບໍ່ທັນໄດ້ມີເວລາເຂົ້າໄປຢ້ຽມຢາມລາວຢູ່. ຟັງເບິ່ງ ຄັນຍັງກໍຊິເຂົ້າໄປຢູ່ ເຮືອນທາງຊ່າງກະ ທີ່ເຮົາເຂົ້າໄປເບິ່ງມື້ນັ້ນແຫຼະ. ເປັນເຮືອນໄມ້ເນາະ ເຮືອນລາວກະ ເຮືອນແບບເຮືອນຕໍ່ໆແບບນີ້ແຫຼະພີ່ນ້ອງ ຄືເຮືອນນ້ອງກໍມີແຫຼະ. ຈັ່ງວ່າອັນນັ້ນກໍຟັງເບິ່ງເນາະ ຟັງເບິ່ງທາງເຈົ້າພາບ ທາງບໍ່ດີເບິ່ງ ແມ່ນ. ວ່າຊິເຮັດໃໝ່ບໍ່ ຫຼືວ່າຊິສ້ອມແປງໃຫ້ລາວ ອັນນັ້ນກໍ ເພາະວ່າງົບນີ້ກໍຄືຍິນວ່າມີຢູ່ 45 ລ້ານ. ຟັງເບິ່ງ ຄືວ່າລາວເດີນທາງຂຶ້ນມາມື້ນີ້ ທາງບໍ່ດີກໍ ຄັນວ່າມັນຍັງຫ່າງບໍ່ຫຼາຍກໍເຮັດໃໝ່ເນາະ. ແມ່ນ. ແຕ່ວ່າກໍເຮັດບໍ່ໃຫຍ່ປານໃດ ປະມານຈັກ 5 ຄູນ 6 ບໍ່ ຫຼືວ່າ 5 ຄູນ 4. 4 ຄູນ 5. 4 ຄູນ 5 ຫຼືວ່າ 5 ຄູນ 6 ເນາະ. ແມ່ນ. ປະມານນີ້ 5 ຄູນ 6. ພໍຕາມງົບມາແລ້ວເນາະ ສ່ຳເຮືອນບ່າວຕະໂລະຫັ້ນນະພີ່ນ້ອງ ສ່ຳນັ້ນແຫຼະ ພໍດີງາມ ງົບກໍບໍ່ບານປາຍ ພໍດີພໍງາມ ແລ້ວກໍແໜ້ນໜາເນາະ. ເອົາ ເລີ່ມມື້ແລກມື້ນີ້ເນາະ. ເລີ່ມມື້ແລກເລີຍ. ມື້ນີ້ກໍຊິກົບໄມ້ລຳລຽງເບິດຄືເກົ່າເນາະ. ອັນນັ້ນໄດ້ສາພໍ່ນ້ອງປູນາເດ້. ເພິ່ນຫາວຽກໄປເຮັດງານຢູ່ບ່ອນນັ້ນແຫຼະ. ຢູ່ໝ່ອງອັນເຂົາເຈົ້າເປີດບໍລິສັດນັ້ນບໍ່? ບໍ່ໄດ້ມານຳຊຸມເຈົ້າແລ້ວບໍ່ບັດນີ້? ໂອ້ ບໍ່ໄດ້ເຮັດແລ້ວເນາະ. ເປັນອັນພະນັກງານໃດ໋. ໂອ້ ໂດຍ ໂດຍ. ເອົາຊະເນາະ ຫັ້ນແຫຼະ ດຽວຊ່າງເພິ່ນກໍຊິພາເມືອເນາະ ມື້ອື່ນຈັ່ງມາຕໍ່ກັນເນາະ. ມື້ອື່ນມາຕໍ່ກັນ. ໂດຍ ໂດຍ. ເອົາ ຄັນມາຮອບເຊົ້າ ດຽວຊິຊື້ນ້ຳໃນມາຝາກເນາະ. ຈ້າ ຈ້າ ເອົາ ຂອບໃຈ. ຄ່ຳລະມື້ອື່ນພຸ້ນລະ ດຽວຍ່າງໄປເບິ່ງທາງ ຖາມທາງອາຈານກ່ອນເນາະ ພູດຄຸຍກັບທາງອາຈານກ່ອນພີ່ນ້ອງ ພູດຄຸຍນຳກັນທີມງານ. ເອົາ ເດີພໍ່ເດີ ໄປເນາະ ເຄື່ອງເນາະ ອັນນີ້ນີ້ ໂອ້ ເບິ່ງໄມ້ກ່ອນເນາະ ໂອ້ໂທ້. ໄມ້ກໍໂອເຄຢູ່ພີ່ນ້ອງເນາະ. ງາມ ງາມ ງາມເນາະ. ໂອ້ ມັນຄືສັ່ນແທ້ນີ້ເນາະ. ອັນລົດ 10 ລໍ້ມານີ້ ແມັກໂຄຍູ້ໄດ໋ນີ້. ໂອ້ ຕັ້ງແຕ່ປັບໜ້າດິນບໍ່ໄດ້ຂຶ້ນມາເບິ່ງຈັກເທື່ອພີ່ນ້ອງເອີຍ. ເຮືອນລາວນີ້ຢູ່ສູງດີໆເນາະ. ໂອ້ ໂອ້ ເອົາ ສຳລັບບຸນວຽນນານໆທີມາຢ້ຽມມາຢາມ ອັນນີ້ກະພີ່ນ້ອງເນາະ ກະມາເບິ່ງນຳກັນເນາະ ສະແດງຄວາມຍິນດີກັບທາງນ້ອງລ້ຽງເນາະ. ໂອ້ຍ ໂດຍໆ ເອົາ ອາຈານເນາະ. ໂອ້ ໃຫຍ່ແທ້ນີ້. ມີໃຫຍ່ໂຫດແທ້ນີ້ ເສົາໜ້າເທົ່າໃດນີ້? ໜ້າ 20. ໂອ້ ໃຫຍ່ໄດ້ໃຈດີນີ້. ບໍ່ມີລົມ ບໍ່ມີພັດໄປ. ອໍ ມັນຢູ່ທີ່ສູງເດ້ ກໍເລີຍຈັດໃຫ້ນ້ອງແບບໜັກໆເລີຍ ເອົາແບບໃຫຍ່ໆເລີຍພີ່ນ້ອງເອີຍເນາະ. ພຽງເບິ່ງພຽງຂ້ອຍເລີຍ ຈຳກັດຂ້ອຍ. ໜ້າ 20 ບໍ່ຈານ? ແມ່ນ ໜ້າ 20. ບ່າວນະ ບ່າວຄືວ່າເອົາ 2 ແມັດສ່ຳກັນກັບຂ້ອຍ. ໜ້າ 20 ອັນໜ້າແມັດບໍ່? ໄອ້ຍາວແມັດໜຶ່ງບໍ່? ແມ່ນ ຍາວແມັດໜຶ່ງ. ໃຫຍ່ພີ່ນ້ອງ ໝັ້ນຄົງແບບນີ້. ໝັ້ນຄົງແບບນີ້ ອັນນ່າ ຊິຝັງດິນໃຫ້ລາວເດ້. ຊິເຮັດເປັນຖານເດ້ ຝັງເອົາລົງປະມານສ່ຳນີ້. ແມ່ນແລ້ວ ເຮືອນລາວຢູ່ສູງຊ້ຳເນາະ. ສູງພີ່ນ້ອງເນາະ ມັນກໍເລີຍຈັດໃຫ້ລາວແບບນີ້ເນາະ. ລົມກໍຄືຊິບໍ່ໄປດອກຂ້ອຍເນາະ. ໂອ້ ໃຫຍ່ປານນີ້ ຍອມແລ້ວນີ້. ແຕ່ລົມເອົາໄປນີ້ກໍເບິດເທົ່ານັ້ນແຫຼະຂ້ອຍເນາະ. ໂອ້ ໃຫຍ່ດີນີ້ພີ່ນ້ອງ. ເຈົ້າຮູ້ວ່າອັນເບິດນີ້ເທົ່າໃດ? ເສົາໜຶ່ງນີ້ໜັກເຕີບຢູ່ເດ້ນີ້ ຕີນໜຶ່ງນີ້ຫວາ. 2 ລ້ານປາຍເດ້ນີ້ ບັດນີ້. ອັນສະເພາະຕີນນີ້ໄດ໋. ແມ່ນ ສະເພາະຕີນ. ເກົ້າເນາະ. ແມ່ນ 2,250,000 ພີ່ນ້ອງເອີຍເນາະ ເບິດນີ້. ມັນອັນຕົກຕີນເທົ່າໃດເກາະນີ້ນະຈານ? ຕີນ 200,000 ປາຍຕິ. 200,000 ປາຍ. ອໍ ປົກກະຕິ 70-80 ເນາະ. ແມ່ນ. ເພີ່ມຂຶ້ນມາກາຍເທິງກົບເທິງອີກ. ເຮືອນນ້ອງລ້ຽງນີ້ພິເສດກວ່າໝູ່ເດ້. ໂພດດີໆເນາະ. ພິເສດອີ່ຫຼີພີ່ນ້ອງເອີຍເນາະ ໃຫຍ່. ພິເສດໃສ່ ເສົານີ້ ໃສ່ໄຂ່ຫ້າຟອງ. ແມ່ນ ໃສ່ຫ້າຟອງ ແມ່ນຄວາມບ່າວຊຽງເວົ້ານີ້ແຫຼະ. ເອົາ ໃຫຍ່ເນາະ. ນີ້ເດ້. ເປັນຂ້ອຍຍົກກັບເຈົ້າບໍ່ຂຶ້ນເດ້. ໂອ້ຍ ໄປເຮັດເດ້ ແຕ່ແປະຊິກໍຍັງຢ້ານເດ້. ວ່າຊັ້ນ. ເອີຍ ອໍ ໂອ້ ແບບນີ້ຫາໄວຢູ່ ແບບນີ້ນະ ບັດມັນຍົກອີ່ຫຼີ. ບັດໂຈມພຸ້ນເນາະ. ບັດໂຈມພຸ້ນ. ໃຫຍ່ໆເນາະ. ເອົາ ເພາະວ່ານ້ອງລ້ຽງວ່າໃຫ້ເລືອກ ວ່າໃຫ້ຂ້ອຍເລືອກ ເພິ່ນວ່າ ໃຫ້ຂ້ອຍເລືອກໃຫ້ວ່າຊິເອົາມຸມນັ້ນຫຼືມຸມນີ້ ເພິ່ນວ່າ. ເລືອກແບບໃດນະ? ປຸກເຮືອນ. ປຸກເຮືອນ. ບ່ອນປຸກ. ເອົາ ເພາະວ່າໝ່ອງຫັ້ນມັນຍັງນູນກວ່າເນາະ. ຮະ? ບ່າວເຄີຍເລືອກເອົາໝ່ອງນີ້ແຫຼະ ກໍເຮັດງາມ. ເອົາໝ່ອງນີ້ບໍ່? ແມ່ນ. ເອີ. ເອົາງາມ. ເອົາໝ່ອງນີ້ເນາະ. ໝ່ອງນີ້ມັນຢາກພໍດີງາມຢູ່ ໝ່ອງນີ້ມັນຢາກພຽງຢູ່ ແມ່ນ ດິນນະ ມັນບໍ່ໄດ້ອັນນັ້ນ. ເຜື່ອໄວ້ນະ ຈັ່ງເທື່ອດອກດິນເຈີນນະ ບໍ່ແຮງເດ້. ແມ່ນ. ເອົາແບບວ່າ ນັ້ນຈັ່ງໂນ້ນແດ່ ຕ້ອງ ຄະແນນວ່າເຮັດເຮືອນຕ້ອງໄດ້ປັບລົງອີກເດ້. ແຕ່ວ່າມຸມນີ້ພໍດີແລ້ວເນາະ ນີ້ເນາະ. ໂດຍ ໂດຍ. ລົງໄປພຸ້ນ. ເອົາ ຈາກນີ້ໄມກ່ອນຊະ. ໂອ້ຍ ໄມບໍ່ໄດ້ຍິນຊັດ ໄມເສຍ. ງານງອກແລ້ວ. ໃສ່ຈະປິດ ໂຕນັ້ນກໍປິດຈະ. ບໍ່ ມັນຊິມີໂຕໜຶ່ງເສຍ ແຕ່ມັນຕົກເລື້ອຍແລ້ວອາຈານ. ໄດ້ລະ ເວົ້າຢູ່ຄົນດຽວມຳໆຢູ່ ບໍ່ໄດ້ເດ້. ເວົ້າ ເວົ້າໄປມາແລ້ວສຽງກໍຊິບໍ່ດັງອີກຕິ. ເວົ້າຈົນວ່າຊິລົມຫາຍໃຈຈົນຊິລົ້ມ. ມັນມາແລ້ວບໍ່ໄດ້ຍິນສຽງ. ໂອ້ຍ ບໍ່ແຮງອີກແລ້ວເນາະ. ປ້ອມ ຍັງຄືແດດສ່ອງ. ແດດສ່ອງ ແລ້ວກໍຕາເວັນແຍ່ຄັກອີ່ຫຼີນີ້ເນາະ. ມັນຊິບໍ່ເຫຼື້ອມເຮົາບໍ່? ໄດ້ຢູ່ບໍ່? ໄດ້ຢູ່ບໍ່? ກໍຄືວ່າແຫຼະ. ຢ້ານມັນ ໄດ້ຢູ່ ຢ້ານມັນເຫຼື້ອມມັນຫຍັງແຫຼະ. ເຫັນຢູ່ບໍ່? ທຳມະດາຢູ່ ເງົາຫັ້ນແຫຼະ. ໄດ້ຢູ່ເນາະ. ໄດ້ຢູ່. ພາໂທ້ ຄັກໆໆໆ. ທັງງົບເຮົານີ້ຄົບເບິດເລີຍບໍ່ອາຈານ? ງົບບໍ່? ກຳລັງມາເລື້ອຍໆ. ໂດຍ ຖ້າມີມາທາງໃດກໍດີຄືກັນ. ຕອນນີ້ຢູ່ນຳຂ້ອຍມີຢູ່ 14 ລ້ານ ຫັກຄ່າສ້າງອອກໄປ 14 ລ້ານປາຍ. ໂອ້ ປະມານນັ້ນ ຍັງບໍ່ໄດ້ບວກນຳບ່າວບຸນບ້ານປ່າເດ້ ນຳບ່າວເຜິ້ງກໍຍັງບໍ່ໄດ້ບວກ. ອໍ ນຳທີມງານກໍມີອີກຢູ່ເນາະ. ແມ່ນ ມີນຳບ່າວບຸນບ້ານປ່າເທົ່າໃດ? 6 ລ້ານບໍ່? ນຳບ່າວເຜິ້ງເທົ່າໃດ? ເອົາ 2 ລ້ານ. 2 ລ້ານບໍ່? ແມ່ນ. ເອີ ໂດຍ. ມື້ໃດບັດນີ້ອາຈານ? ມື້ຍຸກມື້ຍໍນະ ມື້ນີ້ແຫຼະ ມື້ດີມື້ງາມ. ຍັງບໍ່ໄດ້ຫາແຫຼະ ຍັງບໍ່ໄດ້ຫາເລີຍ. ມື້ເຈົ້າເປັນອັນນັ້ນເກົ່າ ເຈົ້າວ່າຈັ່ງໃດຊະ? ເຮີ້ຍ ຕ້ອງຖາມຄວາມພ້ອມໃດ໋. ຄວາມພ້ອມມີ ອາທິດໜ້ານີ້ກໍໄດ້ ມື້ອື່ນມື້ຮືນີ້ກໍໄດ້ແຫຼະ ອາຈານເອີຍ. ຂຶ້ນກັບໂຕນີ້ໄດ໋. ຂຶ້ນຢູ່ກັບຄວາມພ້ອມໄດ໋. ແບບວ່າຖ້າເຮົາພ້ອມແລ້ວ ເຮົາກໍ ແມ່ນ ອັນນັ້ນໄດ້ຕິ. ຂຶ້ນຢູ່ກັບພວກທີ່ວ່າຊ່າງເພິ່ນນີ້ແຫຼະ ວ່າເລົາໄມ້ເລົາຕອກວ່າພ້ອມມື້ໃດ ວັນໃດ ແລ້ວກໍຖ້າວ່າເຮົາວ່າ ເອົາວັນພຸດຊິມານີ້ຊະ. ຊ່າງລາວນີ້ລາວບໍ່ໄດ້ເມືອ ລາວນອນເຮັດຢູ່ນີ້ເລີຍເດ້. ເອົາໂລດ ອາຈານບອກລາວໂລດ. ແຕ່ກັບບໍ່ເລັ່ງປານໃດ ເຮືອນນ້ອງລ້ຽງນະ ກະເຮັດໄປເລື້ອຍໆກ່ອນ. ກອບໄມ້ກອບຫຍັງກະບໍ່ໄດ້ເລັ່ງເພິ່ນບັດນີ້ ກໍເພາະວ່າຈັ່ງໃດກໍຊິໄດ້ຍົກຢູ່ແລ້ວ ໃຫ້ເພິ່ນກົບໄປເລື້ອຍໆ. ເວົ້າເຖິງຄັນວ່າຄືວັນພຸດຊິມານີ້ກໍ ລາວບໍ່ໄດ້ເມືອ ລາວນອນເລີຍໄດ໋ ເຮັດກົບຢູ່ນີ້ແຫຼະເບິດຄືນ. ແອ່ນຢູ່ແລ້ວ ໃຄດອກເຮືອນນອກບ້ານໝູ່ຢູ່. ກົບເບິດຄືນກໍໄດ້ຕິ. ໂອ້ຍ ບໍ່ ລາວມາກົບມື້ນີ້ກໍໄດ້ຫຼາຍໄດ້ ບ່າວຊຽງ. ເຂົາເຈົ້າຊ່ອຍກັນເນາະ. ໄດ້ ໂອ້ ເລີຍເຄິ່ງເຕີບແລ້ວ ໄມ້ອັນພວກໄມ້ສີ່ ໄອ້ໄມ້ 5 ຄູນ 10 ນະ ໄດ້ຫຼາຍແລ້ວ. ຍັງເຫຼືອແຕ່ ມາມື້ອື່ນກໍເກືອບເບິດພຸ້ນຈັກ. ເພາະວ່າໄມ້ບ້ານນ້ອງລຽງນີ້ຊິລົດຂະໜາດລົງ ເພາະວ່າບໍ່ໄດ້ເປັນໄມ້ຕໍເດ້ ຕໍແຕ່ຕໍໝ່ອງອັນນັ້ນຊື່ໆ ໝ່ອງທາງຂຶ້ນນະ. ເຮືອນນ້ອງໃຈດີເພິ່ນໄມ້ຕໍໄດ໋ ມັນລົດຫຼາຍ ບາດນີ້ໄມ້ຫຼາຍກວ່າເຮືອນນ້ອງລຽງ. ມັນໃຊ້ໄມ້ຕໍ່ເນາະ. ແມ່ນ ອັນນີ້ໄມ້ຊົ່ວດຽວ ອັນນີ້ໄມ້ຊົ່ວດຽວ ກໍຊິຈັບໃສ່ ຈັບໃສ່ ແມ່ນ ຈັບໃສ່ ຈັບໃສ່ເລີຍ ຊິບໍ່ເປືອງປານໃດເນາະ. ບໍ່ເປືອງປານໃດ. ໂອ້ ຂ້ອຍສັ່ງ 20 ປາຍລ້ານໜຶ່ງເດ້ ໄມ້ອັນໂຕນີ້ນະ. ໄມ້ບ້ານໜອງລຽງນີ້ 25 ລ້ານກວ່າໆໜຶ່ງ ແລ້ວບ້ານນັ້ນ ໂຕນັ້ນ 29 ລ້ານ ເກືອບ 30 ເດ້. ໂອ້ ໄມ້ຊື່ ຫຼາຍເດ້ໄມ້ ເພາະວ່າມັນຕໍ່ເດ້ ໄມ້ພວກໄມ້ຄາງໄມ້ຫຍັງຕໍ່ໄປເລີຍ ພີ່ນ້ອງເອີຍ ກໍເລີຍແພງແດ່ ເປັນໄມ້ຕໍ່ແດ່ເນາະ. ແມ່ນໆ ເຮືອນນ້ອງປັອບ ຂ້ອຍກໍຊິຖາມເບິ່ງວ່າເພິ່ນມີໄມ້ 6 ແມັດເລີຍບໍ່ຫັ້ນນະ ຖ້າບໍ່ມີກໍງານເຂົ້າອີກແຫຼະ. ອັນນ່າ ກວ້າງຍາວເທົ່າໃດຊະອາຈານນີ້ນະ ເຮືອນນ້ອງລຽງນີ້? ສ່ຳກັນເລີຍກັບເຮືອນຫຼັງນະ. ເທົ່າໃດເກາະ? ນັ້ນນະ 6 ຄູນ 7. 6 ຄູນ 7. ແມ່ນ. ບາດນີ້ເຮືອນນ້ອງປັອບເດ້ຊະ? ຄືກັນຫວາ? ສ່ຳກັນບໍ່? ແມ່ນ. ໂອ້ ຄັນວ່າຊິເອົາສ່ຳກັນນີ້ເດ້ ລາຍການ ໃຫ້ບໍ່ບຸນນັ້ນແຫຼະ ສັ່ງເລີຍວ່າຄັນມັນ ເດ້ ບໍ່ ອັນຄັນວ່າເຈົ້າຊິສັ່ງກໍສັ່ງກໍໄດ້ ເພາະວ່າເບີນຳເຈົ້າກໍມີນີ້ ລາຍການກໍເຈົ້າໃຫ້ແລ້ວ ລາຍການສ້າງແຫຼຈົດໃຫ້ແລ້ວ. ແຕ່ວ່າໄດ້ກໍໃຫ້ທາງຜູ້ງົບຫຼາຍພຸ້ນແຫຼະພີ່ນ້ອງເອີຍເນາະ ສັ່ງ. ບໍ່ ລາວສັ່ງຂ້ອຍມາ ລາວໃຫ້ຂ້ອຍ ລາວວ່າເບີນຳລາວບໍ່ມີ ລາວວ່າໃຫ້ຂ້ອຍຈັດການໃຫ້ກໍໄດ້ ລາວວ່າ. ແລ້ວຂ້ອຍວ່າ ນຳຂ້ອຍກໍມີຄືກັນ. ເຈົ້າກໍສັ່ງກໍໄດ້ ຊິເປັນຫຍັງ. ບໍ່ໄດ້ ໃຫ້ເບິ່ງເຈົ້າພາບ ໄມ້ງົບຫຼາຍພຸ້ນແຫຼະສັ່ງວ່າມັນຈັ່ງຄືເນາະ. ດຽວຈະໄປລົມກັບລາວອີກ ຄັນວ່າລາວອັນວ່າ ເອີຍ ໃຫ້ເຈົ້າໂລດວ່າ ອັນນີ້ລາວຍື່ນໃຫ້ຂ້ອຍນີ້ ລາວລົມກັນກັບຂ້ອຍແລ້ວ. ລາວວ່າໃຫ້ອັນຈັດການໃຫ້ແດ່ ລາວວ່າ ຕ້ອງຜູ້ງົບຫຼາຍພຸ້ນແຫຼະ ຈັ່ງຈັດແຈງຄືບໍ່ເນາະ ເຮົາງົບກະໜ້ອຍ ເຮົາຈັ່ງ ໂອ້ຍ ຊິສົມທົບນຳຫຼັງຫັ້ນນະ ພີ່ນ້ອງເອີຍ. ບ່າວບຸນມີເທົ່າໃດລຳລາວ 19 ບໍ່ 19 ເນາະ. ຂ້ອຍມີຢູ່ 3 ລ້ານກັບ 1 ແສນກີບ. ເຈົ້າ 3 ລ້ານ 3 ລ້ານກະນຳບ່າວບຸນສາລະວັນເດ້ ມີເທົ່າໃດ? ຄັນວ່າໄມ້ງົບໄມ້ໂຄງຮ່າງຄົບພໍແລ້ວກະຊິລອງຈາກໂຕອື່ນ ເອົາຖ້າໂຕອື່ນພຸ້ນ ພວກອັນນັ້ນກໍໄດ້ ເປັນມົງກົບຫຍັງພຸ້ນແຫຼະເນາະ. ມົງກົບກໍໄດ້. ອັນນີ້ລາຍການ ແຕ່ວ່າ ອັນນີ້ເອົາງ່າຍໆເດ້ ແຕ່ວ່າຄ່າສ້າງນີ້ແຫຼະ ຊິບໍ່ຮູ້ວ່າຊິເທົ່າໃດ ລາວວ່າລາວຊິຖາມຊ່າງອັນຢູ່ທາງບ້ານນ້ອງປັອບກ່ອນວ່າ. ຊ່າງຢູ່ ໂອ້ ຊ່າງນັ້ນຖືກໄດ໋. ເຮືອນຫຼັງນັ້ນເຂົາເຈົ້າເຮັດ 37 ລ້ານ. ເອີ ເຮືອນຫຼັງໃຫຍ່ໆນະ ຫຼັງອັນໂຕຢູ່ອັນໃກ້ໆເຮືອນນ້ອງປັອບຫັ້ນເດ້. ແມ່ນ. ລອງເບິ່ງເຮີ ຄັນວ່າໄດ້ຖືກກວ່າກໍ ໂອ້ ເຂົາເຈົ້າກໍເຮັດດີເດ້ຫຼັງນັ້ນນະ ກະຈັດອັນຊ່າງຕົວນັ້ນເລີຍ ຕ່າງແບ່ງອັນນ່າຊ່າງນຳອີກເນາະ. ແບ່ງໃຫ້ຊ່າງອັນເພິ່ນຊິ ໄອ້ໂຊສີມືອີກແດ່ ໂຊສີມື ຊ່າງອື່ນ ແລ້ວກໍ ເພື່ອວ່າຖ້າມັນລາຄາມັນຖືກລົງ ແຕ່ຄຸນນະພາບດີກະເນາະ ແບບວ່າເຮັດເຮືອນຫຼັງໃໝ່ເຮົາກະ ຕໍ່ໄປກະຊ່ອຍກັນເນາະ ຊ່ອຍກັນເດ້. ແມ່ນ ໂດຍ ເນາະ ປະມານນັ້ນແຫຼະ. ໂດຍ ເອົາ ອັນນີ້ເກັບໄວ້ກ່ອນ ດຽວຂ້ອຍຊິໄປຖາມລາວ ໄປຖາມທາງບ່າວບຸນ ຖາມບ່າວບຸນພຸ້ນແຫຼະ ຄັນວ່າມື້ແລງຂ້ອຍກໍຊິສົ່ງຫາອ້າຍເພິ່ນແລ້ວ ລາວ ຄັນວ່າລາວມີໄມ້ລາວກໍບໍ່ຍາກດອກ ລາວຂຶ້ນລົດລາວກໍມາສົ່ງໃຫ້ແລ້ວແຫຼະ ໂດຍ ມື້ອື່ນນະ ປຸບປັບແລ້ວແຫຼະ ເນາະ. ຫັ້ນແຫຼະຊະເນາະ ວັນເວລາໄວພີ່ນ້ອງເອີຍ ມາຢ້ຽມມາຢາມ ປຸບປັບ ປຸບປັບ ເຈົ້າມາບັດນີ້ເຫັນນ້ອງຕົ້ນຊອກຕົ້ນເສົາລາວແຫຼະ ມາອີກເທື່ອໜ້ານີ້ບໍ່ ມາ ຢ້ານຕັ້ງຍໍແລ້ວບາດນີ້ເນາະ ຕັ້ງຍໍແລ້ວບາດນີ້ ນ້ອງລຽງຢູ່ເຮືອນງາມແລ້ວບາດນີ້ ມາແຕ່ພຸ້ນ ເຫັນເຮືອນລາວໂລດແຫຼະ ສູງກວ່າໝູ່ເລີຍເນາະ ຊ່ຳຮອດສາຍຫຼັກໄຟຟ້າ ສູງ ແນມມາແຕ່ພຸ້ນເດັ່ນໂລດແຫຼະ ເທິມຢູ່ ເນາະ ກໍປະມານນີ້ແຫຼະ ໂດຍ ສຳລັບມີແຕ່ວ່າ ໂດຍ ພີ່ນ້ອງຈັ່ງມາຢ້ຽມມາຢາມນຳກັນໃໝ່ອີກຮອບໜຶ່ງ ນັ້ນແຫຼະເນາະ ພູດຄຸຍນຳກັນ ດຽວຊິໄປພຸ້ນກ່ອນ ບັດນີ້ຢ້ຽມຢາມທາງນ້ອງມາຍນ້ອງທາຍກ່ອນ. ເງິນເດືອນອອກແລ້ວບໍ່? ໂອ້ ນ້ອງເພິ່ນກໍສູ້ຊີວິດເດ້ເນາະ ໂອ້ຍ ສຸດແລ້ວນັ້ນນະ ໂອ້ ທຽບບໍ່ໄດ້ດອກ ສຸດໆເລີຍພີ່ນ້ອງເອີຍເນາະ ເຫັນລາວມາແຕ່ອັນເຮັດວຽກໃນຄລິບ ຫຼືວ່າ ປາດໂທ້ ຈັກໄປສັງຕິດໜ້າຕິດຕາລາວພີ່ນ້ອງເອີຍເນາະ ຖືວ່າແບບ ແທ້ເດ້ນັ້ນນະ ສູ້ຊີວິດແຮງຂອງແທ້ພີ່ນ້ອງເອີຍເນາະ ຊ່ອຍໄປກະແບບວ່າ ແບບວ່າພູມໃຈນະ ຜູ້ຊ່ອຍມາ ກ້ອນຫີນໃຫຍ່ໄປຊີ້ນະ ຄ້ອນປອນທຸບນະ ຍິງໄດ໋ ແບບຊີ້ແຫຼະນີ້ ລົດທຸບແຕ່ລະມື້ນະ ອັນໂຮງງານເອົາໄປເຮັດນະ ທຸບກ້ອນຫີນ ທຸບຊີ້ແລ້ວ ທຸບຫີນ. ອໍ ມືບໍ່ເປັນຕາເອົາບໍ່? ມືໝຸ່ນເບິດ ຈານເອົາໃຫ້ເບິ່ງນະ ມືແຕກເບິດຕິ ແຕ່ຫາກບໍ່ໄດ້ຍອມ ໄປຕະຫຼອດ. ໂອ້ຍ ຊົນນະ ແບບວ່າ ບໍ່ແນ່ ບາງທີຂ້ອຍກໍຢາກໄປຫາລາວຢູ່ ຂ້ອຍກໍບໍ່ໄດ້ເຫັນໜ້າລາວດົນແລ້ວ ນ້ອງມາຍນະ. ນັ້ນແຫຼະ ຢາກໄປຢ້ຽມໄປຢາມລາວຢູ່ ອັນໄປຖາມລາວ ຊິໄປຢ້ຽມກ່ອນວ່າ ບໍ່ຍິນວ່າຈະເງິນເດືອນອອກແລ້ວນະ ໄປຖາມເພິ່ນກ່ອນ ພີ່ນ້ອງເອີຍ ລຸ້ນນຳກັນ ໂດຍ ວ່າຕັ້ງແຕ່ລາວເຮັດງານມານີ້ຊິໄດ້ເທົ່າໃດນະ ລາວວ່າເລີ່ມຕົ້ນກໍ 3 ລ້ານປາຍ 3 ລ້ານ ແຕ່ບໍ່ຮູ້ວ່າຊິໄດ້ຄົບຫຼືບໍ່. ບໍ່ໄດ້ມີແບບຫັກ ອັນແບບຄ່າປະກັນໂນ່ນນີ້ນັ້ນບໍ່? ບໍ່ໄດ້ມີຫຍັງອາຈານ. ອໍ ມື້ໃດເຮັດກໍໄດ້ ມື້ໃດເຮັດບໍ່ໄດ້ກໍແມ່ນບໍ່ໄດ້. ງ່າຍໆເດີ ນີ້ເຂົ້າງານ 7 ໂມງ ເລີກ 6 ໂມງແລງ 5 ໂມງເຄິ່ງ. ແລ້ວມີປະກັນສັງຄົມແບບວ່າ ຄືແບບໃຫ້ເພິ່ນເຮັດອັນນະ ງານຢູ່ຝັ່ງໄທຫັ້ນເນາະ. ໂອ້ຍ ຍາກແລ້ວ ແຕ່ວ່າເພິ່ນຊິຫັກແບບວ່າເວລາເຮົາເຮັດບັດອັນມາ ແລ້ວກໍເພິ່ນຊິແບບມີບັດປະກັນສັງຄົມ ເວລາເຮົາບໍ່ສະບົງສະບາຍມາກໍໂຕນັ້ນແຫຼະ. ເດືອນກໍ ເງິນເດືອນກໍຄືເຮັດ ຕ້ອງເຮັດຊຸມື້ ແລ້ວວັນອາທິດກໍບໍ່ໄດ້ຢຸດເດ້. ສ່ວນຫຼາຍນະ ຄືເງິນເດືອນນະ ວັນອາທິດນີ້ເຂົາເຈົ້າຢຸດໃຫ້ເນາະ. ອັນນີ້ວັນອາທິດກໍບໍ່ໄດ້ຢຸດໄດ້ ເຮັດຕະຫຼອດເລີຍໄດ໋. ຄືແບບບໍ່ມີມື້ພັກມື້ຜ່ອນເລີຍ? ບໍ່ມີພັກ ພັກກໍເພິ່ນກໍລົບອອກໄປອີກ. ເປັນລາຍວັນຫັ້ນແຫຼະ ຄັນຊິເວົ້າ ລາຍວັນນະນີ້ນະ ບໍ່ແມ່ນລາຍເດືອນ. ຄະແນນ ທາງນ້ອງເພິ່ນບໍ່ເຂົ້າໃຈ. ເອົ້າ ມື້ເຮົາບໍ່ໄປເຮັດ ເຮົາກໍບໍ່ໄດ້. ກໍຕ້ອງລາຍວັນ ປະມານນັ້ນລະ ນີ້ນ້ອງເພິ່ນວ່າ. ກະແນມລາຍເດືອນກະມື້ໃດເຮົາບໍ່ສະບາຍເຮົາຢຸດໄປກະເພິ່ນກະຄິດໃຫ້ຄືເກົ່າເນາະ. ປະມານນັ້ນແຫຼະເນາະ. ເນາະ ເອົາຊະເນາະ ປະມານນີ້. ໂດຍ ແຍກຍ້າຍບາດນີ້ພີ່ນ້ອງ ດຽວຊິໄປວຽກຕໍ່ອີກກ່ອນ. ໂດຍ ມາອັບເດດພູດຄຸຍນຳກັນ. ເອົາລະ ຕິດຕາມເບິ່ງນຳກັນອີກເນາະ. ຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເນາະ. ເສົາປາກໃຫຍ່ບໍ່ມີວ່າຊິລົ້ມພີ່ນ້ອງເນາະ. ລົມພັດກໍບໍ່ມີໄປແຫຼະ ຢ້ານແຕ່ຫຼັງຄາຢ່າງດຽວ. ໂອ້ ຢ້ານແຕ່ ກະແນມເຫັນຫຼັງຄາບໍ່ດີກໍບໍ່ຍໍ ກໍອັນເວົ້າບໍ່ໄດ້ແຫຼະເທົ່ານັ້ນພີ່ນ້ອງເນາະ. ຄັນວ່າຊິໃຫ້ເສົາປິວໄປນີ້ບໍ່ມີແຫຼະເນາະ ເພາະວ່ານັອດຈັບໄວ້ເລີຍ. ໂດຍ ຈັບໄວ້ ຈັບໄວ້ແຕ່ລະໂຕພີ່ນ້ອງເອີຍເນາະ. ໄປຊະເນາະ ໂດຍ ຈັ່ງວ່າກັນ ດຽວມາຕິດຕາມເບິ່ງນຳກັນພີ່ນ້ອງເອີຍ. ໂອເຄ ໂອເຄ ດຽວພຸ້ນລະ ນີ້ກະມາເລີ່ມມື້ແລກເນາະ. ແມ່ນ ໄດ້ມື້ແລກ ຫາກະເລີ່ມມື້ແລກ. ຍິນດີນຳເນາະ. ມາອັນນັ້ນສຸດທ້າຍເນາະ ນ້ອງລຽງກໍຕ້ອງພິເສດໃສ່ໄຂ່ ຄືບ່າວຊຽງເວົ້າຫັ້ນແຫຼະ. ເອົາແບບວ່າໃສ່ພິເສດເລີຍພີ່ນ້ອງເອີຍເນາະ. ໃຫຍ່ເດ້ ພິເສດເດ້. ໃຫຍ່ກວ່າໝູ່ເດ້. ແໜ້ນໜາ ຈຳຊິແໜ້ນພີ່ນ້ອງເອີຍເນາະ. ໄປຊະເນາະ. ໂດຍ ຂອບໃຈອາຈານເດີ. ໂດຍ ຂອບໃຈຄືກັນ ຂອບໃຈຄືກັນເນາະ. ສະບາຍດີເດີພີ່ນ້ອງເດີ. ດຽວຈັ່ງມາຕິດຕາມເບິ່ງນຳກັນອີກ ໂດຍ ໜ້າມື້ໃນ. ມື້ນີ້ເດີນທາງໄປວຽກຕໍ່ອີກກ່ອນເດີພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເນາະ. ໂດຍ ບາຍບາຍເດີພີ່ນ້ອງເດີ.